ເນາະ ສຳລັບວິດີໂອນີ້ເນາະ ຂ້ອຍຈະມາແນະນຳເນາະ ສຳລັບສະມາຊິກຢູ່ໃນກຸ່ມທຸກຄົນເນາະ ທີ່ວ່າບາງຄົນອາດຈະຍັງບໍ່ເຂົ້າໃຈເນາະ ວິທີໃນການປົດລັອກ Infinix Smart 8 ເນາະ ໂຕນີ້ ເຊິ່ງວ່າເປັນລຸ້ນທີ່ວ່າຂ້ອຍເອົາມາແນະນຳໃນຄລິບວິດີໂອນີ້ເນາະ. ບາງຄົນທີ່ວ່າຫາກໍເລີ່ມເຂົ້າມາເປັນຊ່າງໃໝ່ໆເນາະ ແຕ່ວ່າຍັງບໍ່ຮູ້ກ່ຽວກັບການປົດລັອກຕ່າງໆເນາະ ດຽວຂ້ອຍຈະມາອະທິບາຍໃນຄລິບນີ້ເນາະ ກໍຄືເປັນ Infinix Smart 8 ເນາະ ໂຕນີ້. ກ່ອນອື່ນໃຫ້ເຮົາມາເປີດໂປຣແກຣມ Unlock Tool ກ່ອນເນາະ. ເຊິ່ງວ່າໂປຣແກຣມ Unlock Tool ເນາະ ເຮົາກໍສາມາດທີ່ຈະໄປໂຫຼດຢູ່ໃນ Google Chrome ເນາະ ຫຼືວ່າເບຣົາເຊີຕ່າງໆເນາະ. ຫຼັງຈາກໂຫຼດມາແລ້ວກະແຕກໄຟລ໌ ແລະ ທຳການເປີດຂຶ້ນມາແບບນີ້ເນາະ. ຫຼັງຈາກເຮົາເປີດຂຶ້ນມາແລ້ວເນາະ ໃຫ້ເຮົາມາເລືອກລຸ້ນຂອງມັນເນາະ ກໍຄືໂຕນີ້ເປັນ Infinix ເນາະ ເຮົາກໍໄປທີ່ Infinix ເນາະ. ດຽວເຮົາຫາເບິ່ງກ່ອນເນາະ ໂຕນີ້. ດຽວເຮົາຈັດອັນນີ້ກ່ອນເນາະ ແບ່ງອັດຕາສ່ວນໃຫ້ມັນເໝາະສົມກັນກ່ອນ. ກໍຄືໃຫ້ເຮົາໄປທີ່ Infinix ເນາະ ຫຼັງຈາກນັ້ນຄົ້ນຫາຄຳວ່າ Smart 8 ເນາະ. ອັນນີ້ຈະເປັນເທັກນິກພື້ນຖານເນາະ ໃນການປົດລັອກເນາະ ກໍຄືເຮົາຕ້ອງໄປເລືອກຕາມລຸ້ນຂອງມັນເນາະ ກໍຄືຍົກຕົວຢ່າງ ຖ້າມັນເປັນ Infinix ເຮົາກໍໄປເລືອກ Infinix ແລ້ວກໍທຳການເລືອກ Smart 8 ເນາະ. ໂຕນີ້ຈະເປັນລຸ້ນຂອງມັນເນາະ ສ່ວນວ່າ Infinix ຈະເປັນຍີ່ຫໍ້ຂອງມັນເນາະ. Smart 8 ຫຼັງຈາກນັ້ນໄປທີ່ BROM ເນາະ ແລ້ວກໍທຳການກົດ Erase FRP ເນາະ. ຝັ່ງມືຖືເນາະ ເຮົາກໍຈະທຳການປິດເຄື່ອງເນາະ ປິດເຄື່ອງໃຫ້ມັນດັບສະໜິດກັນກ່ອນເນາະ ມັນຈະມີສຽງຈືດບາດໜຶ່ງເນາະ ໃນການປິດລັອກ ປິດເຄື່ອງເນາະ. ມັນຈະມີສຽງຈືດບາດໜຶ່ງເນາະ ຫຼັງຈາກນັ້ນກົດປຸ່ມຜ່ອນສຽງເນາະ ແລ້ວກໍສຽບສາຍເຂົ້າກັບຄອມພິວເຕີເນາະ ແລະ ລໍເນາະ ຈົນກວ່າເຄື່ອງມັນຈະ Erase FRP ສຳເລັດເນາະ. ໂຕນີ້ມັນຈະຄ້າງໜ້ອຍໜຶ່ງເນາະ ຫຼືວ່າບາງອັນມັນຈະບໍ່ໄດ້ເນາະ ເພາະວ່າລຸ້ນມັນແມ່ນຢູ່ເນາະ ແຕ່ວ່າມັນບໍ່ໄດ້ເຊັ່ນດຽວກັນເນາະ. ກໍຄືຖ້າມັນບໍ່ໄດ້ເນາະ ໃຫ້ເຮົາໄປເລືອກ Infinix Hot 30i ເນາະ. ສ່ວນຫຼາຍຂ້ອຍຈະໃຊ້ໂຕນີ້ເລີຍເນາະ ໃນການໄປປົດລັອກ Gmail ເນາະ ກໍຄືເລືອກເປັນ Hot 30i ແລ້ວກໍກົດ Erase FRP ເນາະ ແລ້ວກໍທຳການກົດປຸ່ມທຸກປຸ່ມກັນເລີຍເນາະ ເພື່ອໃຫ້ມັນຣີບູດເຄື່ອງຂຶ້ນມາໃໝ່ ແລ້ວກໍທຳການຊິງຄອມເນາະ. ເຮົາຕ້ອງເລືອກເປັນ Hot 30i ເນາະ ຢ້ຳວ່າເປັນ Hot 30i ເພາະວ່າ Smart 8 ມັນອາດຈະບໍ່ຜ່ານເນາະໂຕນີ້. ສຳລັບຄົນໃດທີ່ຍັງບໍ່ເຂົ້າໃຈເນາະ ກໍສາມາດເບິ່ງຄລິບນີ້ເປັນຕົວຢ່າງໄດ້ເນາະ. ສະມາຊິກຢູ່ໃນກຸ່ມ ຫຼືວ່າອ້າຍນ້ອງຊ່າງເຮົາເນາະ ທີ່ຢູ່ໃນຮ້ານຂອງເຮົາເນາະ ຖ້າບໍ່ເຂົ້າໃຈບ່ອນໃດກໍສາມາດເບິ່ງຄລິບນີ້ໄດ້ເນາະ ໃນການປົດລັອກຕ່າງໆ. ເພາະວ່າຖ້າຂ້ອຍຈະສອນທຸກຢ່າງເນາະ ມັນກໍຈະຍາກໜ້ອຍໜຶ່ງເນາະ ແຕ່ເຮົາຈະເຮັດເປັນຄລິບວິດີໂອຈະນີ້ສອນ ມັນຈະໄດ້ຫຼາຍຄົນເນາະ ຫຼືວ່າບໍ່ເຂົ້າໃຈບ່ອນໃດກໍສາມາດທີ່ຈະເຂົ້າໄປເບິ່ງຄລິບວິດີໂອໄດ້ເນາະ. ແລະ ເຮົາກໍຈະທະຍອຍເຮັດຄລິບວິດີໂອລົງໃນກຸ່ມເນາະ ສະເພາະວິທີການປົດລັອກຕ່າງໆເນາະ ຫຼືວ່າການໄປສ້ອມອາການທີ່ວ່າມັນມີບັນຫາກ່ຽວກັບໂທລະສັບຕ່າງໆ ເຮົາກໍຈະເຮັດເປັນຄລິບວິດີໂອຢູ່ໃນກຸ່ມອີກຕ່າງຫາກເນາະ. ກໍຈະໝົດພຽງເທົ່ານີ້ເນາະ. ຕໍ່ໄປກໍຈະເປັນການໄປກົດ Activate ເນາະ ຫຼືວ່າໄປກົດເພື່ອເຂົ້າໜ້າຫຼັກເນາະ. ຂໍຂອບໃຈ.